ຄືເຮົາເຫັນໂຕອ່ອນແລ້ວ ໂຕອ່ອນມັນບິນບໍ່ໄດ້. ສະບາຍດີທຸກຄົນ ມື້ນີ້ເຮົາມາຫາກິນເນາະ ມາຫາຍິງແມງຈັກຈັ່ນ. ເຫັນໂຕແລ້ວເນາະ ສອງໂຕ ຢູ່ໃກ້ກັນເລີຍ. ໂຕໜຶ່ງຢູ່ເທິງ. ດຽວເຮົາຊິຍິງເອົາເນາະ. ຍິງເມື່ອກີ້ນີ້ບໍ່ໄດ້ເນາະ ເອົາໜັງສະຕິກຍິງ. ເຫັນນີ້ແລ້ວເນາະ ດຽວເຮົາໄປຍິງອີກ ຈັບຈຸ່ມໄມ້. ແລ້ວເນາະ ໂອ້ ເຫັນອີກແລ້ວເນາະ ໂຕນີ້. ໂອ້ຍ ໄປເລີຍ ໄປຈັບມັນ. ໂອ້ ຕົກໃຈໄປເລີຍ. ຈັບເທິງ ເຫັນອີກແລ້ວ ໂຕເມື່ອກີ້ໄປເລີຍເນາະ. ດຽວເຮົາຊິຍິງໂຕນີ້. ບໍ່ໄດ້ອີກເນາະ. ຄືເຮົາເຫັນໂຕອ່ອນແລ້ວ ໂຕອ່ອນມັນບິນບໍ່ໄດ້ເນາະ ໂຕອ່ອນ. ເອົາໄດ້. ເຮົາໄດ້ປະມານສອງສາມໂຕເນາະ ໄປຫາເລາະໄປເລື້ອຍໆ. ໂອເຄເນາະທຸກຄົນ ເຮົາກະໄດ້ອອກມາແຕ່ບ່ອນຍິງຈັກຈັ່ນ ກະໄດ້ສອງສາມໂຕ ກະຊິຂຶ້ນໄປຫາເລາະເບິ່ງພຸ້ນແຫຼະ ເລາະເບິ່ງທາງພຸ້ນອີກ ປ່າທາງນັ້ນອີກ. ເຮົາຊິເລາະເຊຂຶ້ນໄປເນາະ. ອັນນີ້ກະນ້ຳເຊ ເປັນເຊໃຫຍ່ເຕີບເນາະ ເຊແຖວບ້ານເຮົານີ້ແຫຼະ ເປັນເຊຈຳພອນ. ນ້ຳສອດໃໝ່. ໂອເຄເນາະທຸກຄົນ ເຮົາກະຮອດປ່າທີສອງແລ້ວ ຕາມກົກຍາງ ມັນຈະມັກຢູ່ກົກຍາງ. ໂອ້ ຄິດວ່າມັນຫຍັງເນາະ ຫຸ່ນໄລ່ກາ. ໂອເຄ ເຫັນແລ້ວເນາະ ຈັບຢູ່ກົກນີ້ແຫຼະ ທີ່ເຮົາຊິຍິງ. ໄປແລ້ວເນາະ. ໂອເຄເນາະທຸກຄົນ ເຮົາກະອອກມາແຕ່ປ່າທີສອງ ກະບໍ່ໄດ້ຫຼາຍປານໃດເນາະ ໄດ້ໂຕດຽວປ່າທີສອງ ມັນບໍ່ໄດ້ຫຶ້ນປານໃດເນາະ ໂຕຈັກຈັ່ນມັນຂຶ້ນບໍ່ຫຼາຍ ແຕ່ເກົ່ານີ້ຫຼາຍຢູ່ ບາງມື້ກໍຫຼາຍ ບາງມື້ກໍບໍ່ມີເລີຍ. ເຮົາກໍບໍ່ໄດ້ຕັ້ງໃຈມາຫາປານໃດເນາະ ຊິມາຫາເບິ່ງກ່ອນ ໄດ້ບໍ່ຫຼາຍ ໄດ້ປະມານສີ່ຫ້າໂຕ. ໂດຍຄລິບນີ້ກໍບໍ່ມີຫຍັງຫຼາຍເນາະ ຝາກດ້ວຍເນາະ ກົດໄລກົດຕິດຕາມ ຂໍຂອບໃຈເນາະ.